ປະຜົວ 2 ປີ ມັນຕັນຕາຍໂຄໂລ. ຂ້ອຍຖາມຍາຄູມື້ນັ້ນ ຂ້ອຍຖາມວ່າ ອັນຍາຄູໄປໄສຍາວະ? ໂອ້ຍ ໄປໃຫ້ບຸນນັ້ນແມ່ອອກນີ້ນາ ວ່າຊັ້ນ. ແມ່ອອກລາວເປັນຫຍັງ? ເອົ້າ ປະຜົວ 3 ປີໂລດ ຫູຕັນຕາຍວ່າຊັ້ນ. ເອົາແລ້ວ ຈະມາຊ່າງເວົ້າແທ້ ຂ້ອຍວ່າ. ບ້ານຂ້ອຍນະ ບໍ່ມີຄົນ ບໍ່ມີທີ່ປຶກສາຄົນຕາຍຍ້ອນຕົວນັ້ນ. ອັນນີ້ເນາະ ອັນນີ້ກໍບອກເຈົ້າດອກ ຢ້ານວ່າຂ້ອຍກໍຄິດອີດູຕົນຊາດຄົນຄືກັນນັ້ນນາ. ຕາຍ ໃຜຕາຍກໍບໍ່ດີນະ ເລື່ອງຕາຍນີ້ນັ້ນນະ. ຂ້ອຍຈັ່ງວ່າບອກເມຍຫັ້ນ ຢ້ານມັນເປັນຄືເຂົາຫັ້ນນາ. ແລະ ຄັນວ່າມີຜູ້ມັກມານທັນຮ້າຍກໍເອົາໄປຊະ ຂ້ອຍວ່າ. ຊູຫາຈົບຫາງາມຫຼາຍ ເຖົ້າຊ່ຳຂ້ອຍນີ້ກະບ້ອງໄດ້ຢູ່ດອກ ຫູຂອງແມ່ຍິງນີ້. ຈັກເທື່ອຢ້ານເຈົ້າປັດກົ້ນໄວໆໄປຢູ່ດອກກັບຂ້ອຍນີ້. ໂດຍ ສະບາຍດີ ສະບາຍດີ FC ທີ່ໜ້າຮັກ ແລະ ເຄົາລົບເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວຫຼ້ານ້ອຍອີກແລ້ວທຸກຄົນເອີຍ. ມື້ນີ້ທາງສາວຫຼ້ານ້ອຍເນາະ ກະໄດ້ເດີນທາງມາຫາທາງຕູ້ກ້ອນທຸກຄົນ ກະເປັນຄັ້ງແລກເນາະທຸກຄົນເນາະ. ເຊິ່ງທາງສາວຫຼ້ານ້ອຍກະເຫັນໄດ້ທັງຄລິບ ທາງຊ່ອງຢູທູບເພິ່ນໄດ້ມາຖ່າຍທຳເນາະ ແຕ່ກະຍັງບໍ່ເຄີຍແບບມາເຈີຕົວຈິງເພິ່ນຈັກເທື່ອທຸກຄົນເອີຍ. ມື້ນີ້ກະມາເປັນຄັ້ງແລກເນາະ ມາພ້ອມທີມງານທຸກຄົນ. ຕອນນີ້ກະມາຮອດນາຂອງຕູ້ກ້ອນແລ້ວເນາະທຸກຄົນ. ນີ້ກະຊິເປັນຖຽງໄຮ່ຖຽງນາຂອງເພິ່ນທຸກຄົນເອີຍ. ຄື FC ຫຼາຍໆຄົນກະໜ້າຊິຮູ້ເນາະ ເພາະວ່າເລື່ອງລາວຂອງຕູ້ກ້ອນເປັນມາຈັ່ງໃດເນາະ. ແຕ່ວ່າທາງສາວຫຼ້ານ້ອຍກະຍັງບໍ່ທັນຮູ້ຂໍ້ມູນທຸກຄົນເອີຍ ຍັງບໍ່ທັນຮູ້ລາຍລະອຽດເນາະ. ມື້ນີ້ກະຊິມາໂອ້ມາລົມນຳຕູ້ກ້ອນທຸກຄົນ ເລື່ອງລາວເປັນແນວໃດ ຊີວິດປະຈຳວັນຂອງເພິ່ນເນາະ ເພິ່ນໄດ້ເມຍໃໝ່ແລ້ວບໍ່ເນາະທຸກຄົນ. ຄືຫຼາຍໆຄົນກະຄືເຫັນໃນຄລິບເນາະ ເພິ່ນເປັນຄົນທີ່ແບບວ່າເວົ້າຈາຕະຫຼົກທຸກຄົນເອີຍ. ແຕ່ກະຂຶ້ນຢູ່ກັບ FC ເນາະ ທີ່ວ່າເພິ່ນຊິມອງເພິ່ນເປັນຄົນແນວໃດເນາະທຸກຄົນ. ຫຼາຍໆຄົນກະ FC ເພິ່ນກະຕິດຕາມຄ່ອນຂ້າງວ່າຫຼາຍແຮງທຸກຄົນເອີຍ. ຕອນນີ້ກະມາຮອດເປັນທີ່ຮຽບຮ້ອຍເນາະທຸກຄົນ. ຜູ້ທາງທີມງານເພິ່ນກະໂອ້ລົມກັບທາງຕູ້ກ້ອນເນາະ. ທາງສາວຫຼ້ານ້ອຍກະຕື່ນເຕັ້ນທຸກຄົນ ມາເປັນຄັ້ງແລກກະບໍ່ຮູ້ວ່າຊິເປັນແນວໃດເນາະທຸກຄົນເນາະ. ທາງສາວຫຼ້ານ້ອຍກະຊິຂໍອະນຸຍາດເຂົ້າໄປໂອ້ໄປລົມນຳເພິ່ນທຸກຄົນເດ້. ຄັນຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພນຳຫຼາຍໆເນາະ. ໂດຍ ກະໂອເຄເນາະທຸກຄົນເນາະ ໄປຫາທາງຕູ້ກ້ອນເພິ່ນເລີຍເນາະ. ຊິມີວຽກອີຫຍັງ? ບໍ່ໄດ້ມີຫຍັງ. ຢ້ານວ່າມີວຽກມີງານ ຄືຕະກີ້ວ່າຊິລົງມາບອກລູກບອກຫຼານກ່ອນວ່າຊັ້ນນາແຫຼະ. ບາດນີ້ລະສະໝ້ອຍລະຂ້ອຍນິ້ມອັນນັ້ນໄປໃສ່ນາ ບໍ່ໄດ້ມາແລ້ວກະຢ່າດອກ ບໍ່ແມ່ນວ່າຂ້ອຍຊິຄອດຄຸມດອກ. ຂ້ອຍເຫັນແລ້ວຂ້ອຍໂທກັບໄດ້ນີ້ໄດ໋ ບໍ່ແມ່ນຂ້ອຍເວົ້າອັນຫຼິ້ນກັບເຈົ້າໄດ໋ ເວົ້າອີ່ຫຼີໄດ໋ນີ້ໄດ໋. ຂ້ອຍເຫັນ ຢູ່ໃນໃສເດນີ້ນັ້ນ? ຢູ່ໃນໃສ? ຢູ່ໃນເຮືອນບໍ່? ບໍ່. ຢູ່ໃນໃສຊັ້ນ? ຮະ? ຢູ່ໃນໃສຊັ້ນຫວາ? ປາກເຊ ປາກເຊ. ໄປພຽງປາກເຊນະ? ຮະ? ໄປຫຍັງປາກເຊ? ຄືຢູ່ປາກສາລະວັນພຸ້ນເຈົ້ານີ້. ໄປເຊົ້ານີ້. ໄປເຊົ້ານີ້ ໄປຫຍັງ? ໄປຫາຜູ້ບ່າວບໍ່ ຫຼືໄປຫາຜົວ? ຜົວໂທມາຢູ່ບໍ່? ໄປສົ່ງເຄື່ອງ ໄປສົ່ງເຄື່ອງ. ຄືວ່າຜົວຂາດກັນໄດ້ 3 ປີ 4 ປີແລ້ວ ຍັງໂທມາຫາກັນ ຍັງໄປລັດກັນຢູ່ບໍ່ເຮີ້ຍ? ໂອ້ຍ ຊິໄປລັດໄດ້ຈັ່ງໃດ? ເຂົາຢູ່ໄທ ຂ້ອຍຢູ່ລາວເນາະ. ໂຢ ຢູ່ໃສກໍໄປແຫຼະ ຢູ່ອາເມລິກາພຸ້ນກໍໄປຂອງຜົວ ເວົ້າ. ແຕ່ເຂົາຢູ່ໃນເມືອງລາວນີ້ ອັນຜູ້ບ່າວຢູ່ອາເມລິກາພຸ້ນຝາກໄປໃຫ້ເຂົາເທົ່າໃດລ້ານຫຼຽນ ເຈົ້າວ່າ ຊິຄາໄປຫຍັງອັນຜົວນັ້ນ? ແມ່ນບໍ່ ຂ້ອຍເວົ້າຫຼືຜິດ? ເວົ້າຫຍັງ? ວ່າອັນ ເວົ້າເລື່ອງຜົວເຈົ້າຫັ້ນແຫຼະວ່າ. ອີຫຍັງ? ວ່າຂາດກັນໄປແລ້ວ 3 ປີແລ້ວ ຍັງພົວພັນກັນຢູ່ບໍ່ວ່າ? ຄືວ່າຢ່າແລ້ວວ່າ? ໄປຈັ່ງຊັ້ນແຫຼະ ລາວກໍໂທໃຫ້ລູກເຕົ້າລາວເນາະ ມັນບໍ່ໄດ້ແມ່ນວ່າອີຫຍັງ ລາວກໍໄປຕັ້ງແຕ່ 3 ປີ ລາວກໍບໍ່ເມືອເຮືອນເນາະ. ກໍບໍ່ເມືອແລ້ວ ຄັນປະເອົາຜູ້ໃໝ່ແລ້ວ ກໍຊິເມືອຈັກ ໄປກໍບໍ່ໄປກໍບໍ່ເມືອແລ້ວ. ແຕ່ຢູ່ກະຕາລົດນຳ ຈັ່ງວ່າແຫຼະ ໂຢ 3 ປີຍັງ ບໍ່ຢາກໄດ້ຜົວແລ້ວນະ. ບໍ່ຢາກໄດ້ຜົວແລ້ວບັດນີ້ນະ. ບໍ່ ຢາກໃຊ້ຊີວິດໂສດ ອິດສະຫຼະ. ລະວັງເດີ ຂ້ອຍຍັງເຫັນໄອ້ນາຍນັ້ນຢູ່ບ້ານໃກ້ຂ້ອຍນີ້ ປະຜົວ 2 ປີ ມັນຕັນຕາຍໂຄໂລ. ຂ້ອຍຖາມຍາຄູມື້ນັ້ນ ຂ້ອຍຖາມວ່າ ອັນຍາຄູໄປໄສຍາວະ? ໂອ້ຍ ໄປໃຫ້ບຸນນັ້ນແມ່ອອກນີ້ນາ ວ່າຊັ້ນ. ແມ່ອອກລາວເປັນຫຍັງ? ເອົ້າ ປະຜົວ 3 ປີ ລົດຫູຕັນຕາຍ ວ່າຊັ້ນ. ເອົາແລ້ວ ຈະມາຊ່າງເວົ້າແທ້ ຂ້ອຍວ່າ. ຂ້ອຍນະ ບໍ່ມີຄົນ ບໍ່ມີທີ່ປຶກສາຄົນຕາຍຍ້ອນຕົວນັ້ນ. ອັນນີ້ເນາະ ອັນນີ້ກໍບອກເຈົ້າດອກ ຢ້ານວ່າຂ້ອຍກໍຄິດອີດູຕົນຊາດ ຄົນຄືກັນນັ້ນນາ. ຕາຍ ໃຜຕາຍກໍບໍ່ດີນະ ເລື່ອງຕາຍນີ້ນັ້ນນະ. ຂ້ອຍຈັ່ງວ່າບອກເມຍຫັ້ນ ຢ້ານມັນເປັນຄືເຂົາຫັ້ນນາ. ແລະ ຄັນວ່າມີຜູ້ມັກມານທັນຮ້າຍກໍເອົາໄປຊະ ຂ້ອຍວ່າ. ຊູຫາຈົບຫາງາມຫຼາຍ ເຖົ້າຊ່ຳຂ້ອຍນີ້ກະບ້ອງໄດ້ຢູ່ດອກ ຫູຂອງແມ່ຍິງນີ້. ຈັກເທື່ອຢ້ານເຈົ້າປັດກົ້ນໄວໆໄປຢູ່ດອກກັບຂ້ອຍນີ້. ອັນຕູ້ກ້ອນນີ້ບໍ່ແມ່ນທຳມະດາເດ້ເດີ. ໂສດອິດສະຫຼະດີກວ່າ. ເຈົ້າຮູ້ຈັກແລ້ວບໍ່ລາຍຂ້ອຍນັ້ນ? ບໍ່ແມ່ນລາຍນອກໄດ໋ ລາຍໃນໄດ໋ ລາຍຂ້ອຍໄດ໋. ເຈົ້າບໍ່ເຫັນດອກ. ຂ້ອຍຈັ່ງວ່າໃຫ້ເຈົ້າມາລັດຢູ່ບ້ານປົງ ບ້ານປົງ ຂ້ອຍຊິໄປຕ້ອນເອົາຫວາ. ຢ້ານເປັນແນວນັ້ນແນວນີ້ຫັ້ນນາ ເວົ້າແມ່ນເວົ້າຫຍັງກໍດີເນາະ. ໃຊ້ຊີວິດໂສດອິດສະຫຼະ. ຊື້ຫຍັງເມືອສູ່ລູກກິນ ຊື້ຫຍັງມື້ນີ້ນັ້ນເນາະ? ຍັງບໍ່ທັນເມືອ ມື້ອື່ນເມືອ. ມື້ອື່ນເພິ່ນຊິເມືອ ໃຫ້ເຂົາຢູ່ນຳໃຜນະ ລູກນະບໍ? ໂອ້ຍ ລູກກໍໃຫຍ່ໝົດແລ້ວເນາະ ພໍ່ແມ່. ເອີ ລູກໃຫຍ່ລະໄຄດອກ ຢ້ານວ່າລູກຍັງນ້ອຍຍັງນັ້ນນະນາ. ບໍ່ຢາກໄດ້ຜູ້ໄປລ້ຽງຊ່ອຍບໍ ລູກຫັ້ນນະ? ກໍເອົາຜູ້ໄປລ້ຽງຊ່ອຍແດ່. ບໍ່ ບໍ່ ອັນຄືເວົ້າບໍ່. ອໍ ຕົວຜູ້ໃຫຍ່ເນາະ ນີ້ເນາະ. ຫາກຂ້ອຍບໍ່ໄປດອກ ຂ້ອຍນັ້ນ ຂ້ອຍປະເຮືອນຂ້ອຍບໍ່ໄດ້ ປະນາຂ້ອຍບໍ່ໄດ້. ສະບາຍດີເດີພໍ່ໃຫຍ່ເດີ. ມີຢູ່ ເຂົາຕ້ອງການນຳ ຕ້ອງການເຈົ້າຫັ້ນນາ. ເຂົາເວົ້ານຳຂ້ອຍ ຄົນນີ້ແຫຼະ ຄົນຢູ່ໃນໃກ້ໆຄຽງໆຂ້ອຍນີ້ແຫຼະ. ເຂົາວ່າ ເວົ້າມາ ໃຜຕ້ອງການ? ເອົາ ຄົນຢູ່ໃກ້ເຮືອນຂ້ອຍນີ້ນາ ຕ້ອງການ ໄດ້ຍິນສຽງປາກເຈົ້າ ໂອ້ຍ ຊຳມາຫວານແທ້ ເຂົາວ່າ ສຽງປາກລາວນີ້ເປັນຕາຢາກໄດ້ເຮັດເມຍ ເຂົາວ່າ. ຜູ້ຊາຍຈັກເທື່ອ. ຮະ? ຂ້ອຍບໍ່ເຄີຍປາກຫວານກັບຜູ້ຊາຍຈັກເທື່ອ. ເອົາ ບໍ່ເວົ້າໄດ້ນຳຂ້ອຍນີ້ ບໍ່ແມ່ນຜູ້ຊາຍບໍ່ຂ້ອຍນີ້. ອອກແຮງ ອອກຫຼາຍແຮງເລີຍ. ຫາຜູ້ໄປລ້ຽງລູກຊ່ອຍແດ່ ເຈົ້າກໍດີ ຢູ່ຢາກຢູ່ຜູ້ດຽວຫຼາຍ ຄວາມທຸກນີ້ ໃຫ້ມັນ ໃຫ້ມີຄວາມສຸກແດ່. ມີຄວາມສຸກແລ້ວໃດ໋ທຸກມື້ນີ້. ບໍ່ຍິນເຂົາເວົ້າ ສຸກເມືອງຟ້າມີແຕ່ແດດກັບຝົນ ເຂົາວ່າ. ສຸກເມືອງຄົນມີແຕ່ກິນນອນໃຊ້ ເຂົາວ່າ. ຮູ້ຈັກບໍ່? ມີກິນແດ່ນອນໃຊ້ແດ່ ຜົວຫາເມຍໃຊ້. ມັນໄຄໃດ໋ ອັນນີ້ ຄັນຄວາມທຸກບັດໄປຫາເອົາເອງ ອັນນັ້ນແຫຼະມັນທຸກ ເຂົາວ່າທຸກເທົ່າຕາຍ ເຂົາວ່າຄົນແບບນັ້ນນະ. ບໍ່ແມ່ນມີຄວາມສຸກເທົ່າຕາຍໃດ໋ ຂ້ອຍບອກເຈົ້າດອກອັນນີ້ນັ້ນ. ເບື້ອງໜຶ່ງກໍຄືຂ້ອຍເວົ້າໃຫ້ເຈົ້າຟັງນັ້ນ ຍາຄູໄປໃຫ້ບຸນວານຊືນນີ້ ຢ່າໃດ໋ ຂ້ອຍບອກເຈົ້າຄັກໆໃດ໋ນີ້ໃດ໋ ຂ້ອຍຄິດອີ່ຕົນເຈົ້າດອກ. ຄົນຮູ້ຈັກຂ່າວຮູ້ຈັກການກັນເລີຍນີ້ນາ. ຢ້ານວ່າ ໂອ້ຍ ຄັນມີຜູ້ສົງສານຄິດຮອດຈອດເຖິງ ມັນດີໃດ໋ ຂ້ອຍວ່າ ດີກວ່າຄົນຊັງໃດ໋. ອັນນີ້ຂ້ອຍຄິດອີ່ຕົນ ຂ້ອຍຄິດແພງເຈົ້າແດ່ ຢູ່ນຳກັນນານໆໄປແດ່ຊັ້ນນາ. ດີກວ່າເກີດມາແລ້ວກໍບໍ່ທັນ ມື້ແລງພຸ້ນລະ 5 ໂມງເຄິ່ງ. ຮະ ເວົ້າຜັດກັນກັບໃຜມື້ແລງ? ຜູ້ບ່າວບໍ່? ຫັ້ນ ເວົ້າບໍ່ຢາກໄດ້ຜູ້ບ່າວໄປມື້ແລງຊະກ່ອນ. ຂ້ອຍຈະເທິງກາງເວັນກາງຄືນໄດ້ ຂ້ອຍໄດ້ ວຽກນັ້ນ ວຽກບ້ານນະ ກາງເວັນກໍເຮັດໄດ້ ກາງຄືນກໍເຮັດໄດ້ ວຽກບ້ານການເມືອງ. ເຖົ້າປານນັ້ນກໍຍັງ ໂທດ ເຈົ້າມາລອງເບິ່ງບັກເຖົ້ານີ້ ວ່າໂລດບັກໜຸ່ມນະ. ຈັດເລີຍນະ. ຮະ ຟັງແຕ່ສຽງຂ້ອຍວ່າມັນວອງຊ່ຳໃດເຈົ້າວ່າ. ນັດເຈີເລີຍ. ອາຍຸ 15 ມາແຂ່ງກໍຍັງບໍ່ຊ່ຳດອກ. ຂ້ອຍຊິບອກເຈົ້າເທົ່ານີ້ແຫຼະ. ຈັດໜັກເລີຍພໍ່ໃຫຍ່. ວ່າຈະໄດ້ກໍ ວ່າອາຍຸ 15 ບໍ່ມາແຂ່ງຂ້ອຍກໍໄດ້ຫວາ. ອີຫຍັງໄອ້ຕັບເຂົ້າບໍ່ນີ້ນະ? ຮະ? ເຂົ້າສານເອົາໄປໃສນີ້? ບອກດຽວຖາມຂ້ອຍ ເຂົ້າສານກໍໄປມາກິນ. ເຂົ້າເອົາໄປໃສເຂົ້ານີ້ນະ? ເອົາ ບໍ່ໄດ້ເຮັດວຽກຢູ່ນີ້ຫວາ? ໂອ້ ນ້ຳບໍ່ມີ. ຜູ້ສາວບໍ່ພໍ່ໃຫຍ່? ໂຕນີ້ເດີ ໂຊກດີ ເອົາຊະຜົວນັ້ນເນາະ ເອົາຊະຜົວນັ້ນ ຈັກໜ່ອຍແຫ້ງໄດ໋ ຕາຍໄດ໋. ປານນັ້ນບໍ່ພໍ່ໃຫຍ່? ເອົາແລ້ວ ເວົ້າລະວາງເລີຍ. ບໍ່ເຫັນວ່າຂ້ອຍເວົ້າວ່າ ວາງເລີຍເດີ ຍາຄູອັນ ໄປອັນນັ້ນ ໄປໃຫ້ບຸນວານຊືນນີ້ນະ. ຂ້ອຍຖາມວ່າໄປໃສຫຍ້າ? ເອົ້າ ໄປນີ້ນະ ໄປອັນສົ່ງສະການແມ່ອອກບ້ານນີ້ນະ ວ່າຊັ້ນ. ລາວເປັນຫຍັງ? ເອົ້າ ຜົວປະໄດ້ 3 ປີ ຕາຍແລ້ວເດ້ ວ່າຊັ້ນ. ໄປກວດວ່າຫູຕັນ. ເອົາແລ້ວ ໄປກວດຢູ່ໃສຫຍ້າເນາະ? ເອົ້າ ຢູ່ໂຮງໝໍພຸ້ນແລ້ວ. ຍ່ຽວກໍບໍ່ອອກ ຂີ້ກໍບໍ່ອອກ ຂີ້ນອອກຢູ່ ຍ່ຽວບໍ່ອອກ. ເອົາແລ້ວ ເປັນແນວນັ້ນເນາະພໍ່ໃຫຍ່. ຕາຍແລ້ວເດ້ວານນີ້ ວ່າຊັ້ນ. ບໍ່ມີແນວແຍ່ບໍ່ພໍ່ໃຫຍ່ບໍ່? ເອົາແລ້ວ ເຈົ້າບໍ່ຊ່າງເວົ້າ ຂ້ອຍກໍຊິຫາປ່າວ ເຮົາບອກແລ້ວ ແມ່ຍິງແຖວນີ້ກໍຫຼາຍເດ້ ຜູ້ແມ່ຮ້າງແມ່ໝ້າຍນະ. ບອກໂລດເດີ ພໍ່ອອກເດີ ເພິ່ນວ່າ. ແນວໃດກໍຕາຍດີໄດ໋ ວ່າຊັ້ນນະ. ໄປສົ່ງ ອາດຕະມາໄປສົ່ງສະການຜູ້ນັ້ນແຫຼະເດນີ້ ວ່າຊັ້ນ. ເອົາແລ້ວ ຈະມາຊ່າງເວົ້າແທ້ເນາະ ຍາວວ່າ. ໂອ້ ບ້ານຂ້ານ້ອຍກໍຫຼາຍເດີ ອັນແມ່ຮ້າງແມ່ໝ້າຍນະ. ຫູຕັນນີ້ແມ່ນຕາຍເນາະພໍ່ໃຫຍ່ເນາະ. ຮະ? ຫູຕັນນີ້ແມ່ນຕາຍເນາະ. ຕາຍແລ້ວເວົ້າ. ບັດຊິເວົ້າຈັ່ງນັ້ນແຕ່ຫູຄົນເນາະ. ກະປູນີ້ເຈົ້າໄປຕຳລົງແໜ້ນໆນີ້ກໍໝັບຄືກັນ. ໄປຂຸດເບິ່ງໂລດມື້ໜ້າ. ມັນບໍ່ມີອາກາດເນາະພໍ່ໃຫຍ່ເນາະ. ມັນບໍ່ມີອາກາດເນາະ. ມັນບໍ່ມີອາກາດເດ້. ເອົາອອກບໍ່ໄດ້ແລ້ວ ນີ້ຄືກັນແລ້ວ ຍ່ຽວບໍ່ອອກເນາະ. ມັນເບັງຂຶ້ນເບັງຂຶ້ນ ມັນກໍ ເພິ່ນສອງມື້ວ່າ ໄປແຍ່ຢູ່ໂຮງໝໍກໍຈຽກອອກໜ້ອຍໜຶ່ງ. ນັ້ນເນາະພໍ່ໃຫຍ່. ມື້ທ່ານໝໍຈົນປຽກເບິດ ນະທ່ານແລ້ວເວົ້າ. ໂອ້ຍ ເພິ່ນວ່າອີ່ຕົນເດ້ ເພິ່ນວ່າຄົນລະຫາກະປະຜົວຫວ່າງ 2-3 ປີນີ້ວ່າຊັ້ນ. ຄືວ່າ ຈັກປີແທ້ໆເນາະ ຍາວວ່າ 3 ປີ ເພິ່ນວ່າ. ໂធ ຕາຍເນາະຄົນເຮົານີ້ ຢູ່ຕາຍເດ້ເພິ່ນວ່າ. ຄືເວົ້າແນວແປກແທ້ພໍ່ໃຫຍ່ ບໍ່ແມ່ນຖືກຂອງເຂົາບໍ່ພໍ່ໃຫຍ່? ໄດ້ຍິນພໍ່ໃຫຍ່ ເວົ້າ ຊ່າງເວົ້າແທ້ໂຕນີ້ນະ. ບໍ່ແມ່ນຖືກຂອງອັດຮູລົມຖົມຮູນ້ຳບໍ່ພໍ່ໃຫຍ່ບໍ່? ຈັກຂອງຈັກຫຍັງແລ້ວ. ໂອ້ ຂອງມັນອັດເອງມັນນັ້ນແຫຼ້ວ. ຂອງເປັນຫຍັງ? ອໍ ຢ່າຖືກຂອງ. ຂອງບໍ່ມີ ຂອງມັນອັດຮູ. ໂອ້ ຂອງນັ້ນ ແປວ່າມົດລູກມັນບໍ່ ມັນບໍ່ຊຸ່ມບໍ່ນັ້ນເດ້ ມັນບໍ່ມີແນວແຍ່ເນາະ. ໂອ້ ຄັນວ່າມັນບໍ່ນັ້ນ ຫາໝາກແຕງໝາກຫຍັງເດີ ໄປແຍ່ເດີ ພີ່ນ້ອງເດີ. ບອກສູດ ແຕງເຂົາຂາຍຢູ່ດອກ ຕາມບ້ານຕາມຫຍັງ. ຄົນບ້ານໃດກໍພໍ່ໃຫຍ່ ພໍ່ໃຫຍ່ເວົ້ານີ້? ເພິ່ນບໍ່ບອກບ້ານໃດ. ໂອ້ ເພິ່ນຢ້ານວ່າ ຢ້ານເຮົາເປົ່າຂ່າວໂຄສະນາວ່າບ້ານນັ້ນບ້ານນີ້ຕາຍຈັ່ງຊັ້ນຊີ້ນະ ເພິ່ນລະບໍ່ບອກ. ຢ້ານວ່າປະຈານເພິ່ນ. ຢ້ານປະຈານເຂົາຫັ້ນນາ ເພິ່ນວ່າ ໂອ້ຍ ບໍ່ບອກດອກ. ໂອ້ຍ ໄປເຊິ່ງນີ້ ຢ້ານແມ່ນບ້ານນັ້ນ ແມ່ນບໍ່ຍາວ ບໍ່ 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 ເພິ່ນວ່າບໍ່ບອກເຈົ້າດອກ. ເຈົ້າແຮ່ງຄົນໂຄສະນາປ່າເຖື່ອນເກັ່ງ. ໂອ້ຍ ບໍ່ບອກກໍຢ່າເນາະ ໄປໂລດ ຍາເອີຍ ໄປໂລດ ບອກແດ່ເດີບ້ານເຈົ້ານັ້ນເດີ ວ່າຊັ້ນ. ບອກແດ່ຍາ ໄປແລ້ວຍັງລົກ ຍັງຫຼຽວຄືນມາໄດ້ ບອກເດີບ້ານເຈົ້າ ວ່າຊັ້ນ. ບອກຫຍັງໃຫ້ອາຍ. ໂອ້ ເອົ້າ ອັນແມ່ອອກ ອັນປະຜົວ 2-3 ປີນັ້ນ ຕາຍອີ່ຫຼີເດ້ພໍ່ ວ່າຊັ້ນ. ຍັງມາຢ້ຳຢູ່ ເນາະ. ຈັ່ງວ່າມື້ນີ້ຊິເຂົ້າໄປຫາອັນຫົວໜ້າໂທລະໂຄ່ງພຸ້ນ ເຂົາເປົ່ານະ ຕອນເຊົ້ານີ້. ໂອ້ ເປົ່າອອກຕົນຍາດໂຍມເລີຍເນາະ. ຄັນວ່າ ໂອ້ຍ ວ່າແນວໃດກະຢ້ານແຮງອີ່ຫຼີກະຫາຂ້ອຍກໍໄດ້ດອກ ໄປບອກໃຫ້ຫັ້ນນະ. ໂອ້ ຂ້ອຍກໍບໍ່ທັນມີເມຍນີ້. ຫາຜູ້ອື່ນບໍ່ໄດ້ຫວາ? ໄດ້ຄືກັນ ຫາເຈົ້າກໍໄດ້ ໃຜກໍໄດ້ດອກ ຄັນເອົາອັນຜູ້ຊາຍຫັ້ນນະ. ໂອ້ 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 ເພາະມັນເສຍໄດ໋ ຂອງອັນນີ້ໄດ໋. ໂອ້ຍ ຄົນພົນລະເມືອງແຮ່ງບໍ່ຫຼາຍນີ້. ແມ່ຍິງແຮ່ງບໍ່ຫຼາຍນີ້ ມັນເສຍແມ່ຍິງກໍແລ້ວແຫຼະເນາະ ບໍ່ມ່ວນໄດ໋. ແມ່ນແລ້ວພໍ່ໃຫຍ່. ບໍ່ມີຜູ້ຍິງກໍສ່ຳບ້ານຮ້າງແລ້ວພໍ່ໃຫຍ່. ຈັກສອງສາມມື້ຢ່າງນີ້ ຢ່າງນີ້ຢູ່ຂ່າວນີ້. ໂອ້ ໂອ້ ໂຕນີ້ກໍບໍ່ແມ່ນງ່າຍປານໃດໄດ໋. ຂ່າວຫຍັງອີກ? ອັນຂ່າວຄົນນັ້ນ ແມ່ຍິງຕາຍນີ້ແຫຼ້ວ. ວ້າ ຕາຍບໍ່ມີຜົວນີ້ແຫຼະ ແມ່ຮ້າງແມ່ໝ້າຍນີ້ນະ. ມີບໍ່ຕຸ? ເອົ້າ ບໍ່ມີໄດ໋ ໄປຍາຄູໄປສົ່ງສະການວານນີ້. ນັ້ນແຫຼະ. ເອົ້າ ຄວາມຈິງຫຼືເວົ້າຫຍອກ? ເອົ້າ ເວົ້າອີ່ຫຼີແລ້ວ. ມັນຊິເກີນຈິງອັນໃດອີກ? ຕາຍເນາະພໍ່ໃຫຍ່ເນາະ. ບໍ່ເລີຍ ຫາກໍຊິໄດ້ຍິນເດ້ພໍ່ໃຫຍ່. ຫາກໍໄດ້ຍິນ. ເມືອເດີ ຄັນບ້ານເຈົ້າ ຄັນມີແມ່ຮ້າງແມ່ໝ້າຍ ບອກເຂົາເດີ. ບໍ່ວ່າແຕ່ແມ່ຮ້າງແມ່ໝ້າຍ ຜູ້ສາວຄືກັນແລ້ວ 18 19 ປີບໍ່ໄດ້ຜົວແລ້ວ ລະວັງໂລດຜູ້ນັ້ນກໍດີ. ຜູ້ສາວແກ່ຫຼາຍແທ້ບ້ານຂ້ອຍ. ໂອ້ຍ ແລ້ວ ຮີບມາບອກເຂົາໂລດ. ບອກເຂົາໂລດ ຄັນເປັນແນວນັ້ນ. ບັດເມືອຈະໄດ້ບອກແມ່ໝໍນະຊະ. ເອີ ແມ່ໝໍນັ້ນແຫຼະ. ຈັກປີແລ້ວແມ່ໝໍນະ? ແມ່ໝໍເປັນຫຍັງຫັ້ນນະ? 40 ກວ່າແລ້ວເດ້. ພໍ່ໃຫຍ່ ແມ່ໝໍເປັນຫຍັງ? ລາວເປັນແມ່ຮ້າງ. ເປັນແມ່ຮ້າງ ແມ່ຮ້າງ ແມ່ໝ້າຍລາວນະ. ກໍບໍ່ແມ່ນແມ່ຮ້າງ ບໍ່ແມ່ນແມ່ໝ້າຍນະ. ຄອບຄົວລາວບໍ່ໄດ້ຢູ່ ຜົວລາວນີ້ບໍ່ຢູ່ ຜົວລາວແທ້ບໍ່ຢູ່. ເອີ ຜົວລາວໄປ ໂຕນີ້ແຮງຊິຕາຍໄວ ໂຕນີ້ນະ. ຈະເຂົ້າ 10 ປີແລ້ວເດ້. ໂອ້ ລາວກໍຍັງບໍ່ໄດ້ເປັນຫຍັງ ລາວສົມບູນໄດ໋. ບໍ່ ຄັນເຫິງນັ້ນ ຕາມນັ້ນເພິ່ນເວົ້າເພິ່ນຂ່າວມານັ້ນ. ໝູ່ເຈົ້າບໍ່ໄດ້ຟັງຂ່າວບໍ່? ບໍ່. ຂ້ອຍຟັງຂ່າວນີ້. ຂ່າວຢູ່ໃສ? ເພິ່ນວ່າ ຊ່ອງໃດ? ຄັນວ່າ 10 ປີນັ້ນກໍຍັງພໍຢູ່ໄດ້ຢູ່. ໂອ້ ຮອດ 11 12 ແລ້ວລະວັງໂລດ. ປາ ມັນເກີດໃສ່ເອງໂລດໃດ໋. ອັນນີ້ໃນໂລກນີ້ມັນເກີດຕົວ ໂລກໂຕນີ້ນະ ມັນເກີດອອກມາຈາກມົດລູກຫັ້ນໃດ໋. ມັນມາຕັນເອງໂລດໃດ໋. ມັນເປັນບາງຄົນວ່າພໍ່ໃຫຍ່. ບາດໂທ້ ນີ້ເດ້ ຫາກໍເກີດວານຊືນນີ້ ຜູ້ນີ້ນະ. ໂອ້ ຟັງເບິ່ງ ຢ່າງນີ້ຢູ່ ຂ້ອຍມາ ຂ້ອຍໄປຫາງົວອີນາຍນັ້ນ ວ່າຍ່ຽວບໍ່ອອກ ຍ່ຽວບໍ່ອອກ. ເອີ ລະວັງ ຂ້ອຍວ່າ ຂ້ອຍຫາບໍ່ປາກດອກ. ເປັນໃດວະ ຊິໄປໂຮງໝໍມື້ອື່ນນີ້ ເປັນຫຍັງຍ່ຽວບໍ່ອອກ. ມຶງໂລດ ຄືຈະວ່າໄດ້ ເຮົາບໍ່ເວົ້າ ຄັນເຮົາເວົ້າ ບັດຢ້ານເຂົາຕົກໃຈນະ. ຂ້ອຍເຫັນແລ້ວ ຜູ້ນັ້ນຕາຍ ຜູ້ນີ້ຕາຍ ຢູ່ບ້ານນັ້ນບ້ານນີ້ ເຂົາບັດຊິຕົກໃຈລະຢ່າ ໃຫ້ມັນພໍ້ແດ່. ອັນພຸ້ນຜູ້ປະຜົວບໍ່ເອົານັ້ນ. ເພິ່ນຫາເລືອກ ໃຫ້ເພິ່ນເລືອກໂລດບາດນີ້. ບໍ່ແມ່ນຂ້ອຍຢາກໄດ້ດອກ ຂ້ອຍກໍເລືອກເອົາຄືກັນ. ເນາະພໍ່ໃຫຍ່ ແມ່ຮ້າງແມ່ໝ້າຍ ສະແດງວ່າສ່ຽງເນາະ ເຂົາບໍ່ມີຜົວຕໍ່ເນາະ. ໂອ້ ມັນເຄີຍແລ້ວ. ໂອ້ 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 ທາງພໍ່ໃຫຍ່ເວົ້ານະ ຕໍ່ໄປນີ້ແມ່ຮ້າງແມ່ໝ້າຍຈະບໍ່ມີແລ້ວ ກໍວ່າເຂົາຈະບໍ່ຍອມປະຜົວ ຜົວກິນຢາບ້າຢາເບຍ ເຂົາກໍບໍ່ປະແລ້ວເນາະ ເຂົາຢ້ານຕາຍ. ບໍ່ປະກໍເອົາສອງບໍ່ສາມກໍແລ້ວ ຜົວໃຜກໍຢ່າແລ້ວນີ້. ເອົາ ໄດ້ມັນຢູ່ດີມີແຮງກໍຢ່າ. ແນວນັ້ນລະບໍ່ພໍ່ໃຫຍ່ ຜົວໃຜກໍເອົາລະບໍ່? ໂອ້ ແມ່ນແລ້ວພໍ່ໃຫຍ່ ຜົວໃຜກໍຢ່າແມ່ນບໍ່? ແມ່ນແລ້ວ ເອົາໄປນີ້ແລ້ວ ເພາະມັນໝູ່ອັນບ້ອງຮູໃຫ້ ແມ່ນ ພໍຍ່ຽວໄດ້. ແມ່ນແລ້ວພໍ່ໃຫຍ່. ອັນທ້ອງດີກວ່າທ້ອງໄຂ່ຕາຍໄດ້. ບໍ່ແລະ ແຮງຢາກໄດ້ຫຼາຍເມຍພໍ່ໃຫຍ່. ຂ້ອຍເຊື່ອຊິສູ້ບໍ່ໄດ້ແລ້ວບັດນີ້ນະ ແມ່ຍິງນີ້ ຈັກໜ້ອຍເພິ່ນວ່າ ເອົາຂ້ອຍແດ່ກວ່າ ເພິ່ນວ່າ ຂ້ອຍຢາກຢູ່ດີມີແຮງນຳໝູ່ນີ້ ເພິ່ນວ່າ. ແມ່ນແລ້ວພໍ່ໃຫຍ່. ແມ່ນນະ ຂ້ອຍຊິສູ້ບໍ່ໄດ້ບັດນີ້. ໂອ້ ຢ່າແລ້ວຂ້ອຍນີ້. ເຈົ້າ ເຈົ້າ ພໍ່ໃຫຍ່ເວົ້າກໍມີເຫດຜົນເນາະພໍ່ໃຫຍ່ເນາະ. ເອົາແລ້ວ ກໍມີເຫດຜົນນັ້ນແຫຼະເນາະ ຂອງປ່າວຂ່າວໂຄສະນາວ່າໃຫ້ຄົນຢູ່ດີມີແຮງ. ໂອ້ ຄັນວ່າເຮົາລີ້ນັ້ນລີ້ນີ້ ຍັງວ່າລີ້ວິດລີ້ຫວ່າງໃດ໋. ໂຕນີ້ມັນລີ້ໃສບໍ່ໄດ້ໃດ໋ ໂຕນີ້ໃດ໋ ລີ້ບໍ່ໄດ້ໃດ໋. ເພາະມັນເກີດກັບໂຕໂລດ. ແມ່ນໆ ຊິເວົ້າແນວໃດຊັ້ນ ຂ້ອຍເວົ້າແຈ້ງໆເດ້ ຂ້ອຍນີ້ບໍ່ຫຼາຍເດ້. ແຕ່ວ່າໃຜເປັນຫຍັງກໍບໍ່ຢາກໃຫ້ເປັນນາເນາະ ບ້ານເມືອງ ບ້ານໜຶ່ງເມືອງດຽວກັນແຫຼະ ເພາະວ່າບ່ອນອື່ນຢ່າງນີ້ກໍ ຟັງແດ່ເດີ ຂ້ອຍເວົ້ານີ້ເດີ ຢ້ານໄດ໋ແມ່ຮ້າງແມ່ໝ້າຍນັ້ນ ຖືກລູກເຈົ້າຫຼານຂ້ອຍຄືກັນໄດ໋. ຟັງເອົາເດີ ໃຫ້ເອົາຊະຜົວນັ້ນ. ຟັງເອົາເດີ ກໍດີ ຄັນວ່າບໍ່ມີຜູ້ບ່າວຜູ້ແອວ ຜົວໃຜກໍຢ່າມັນ ເພາະເຮົາຢູ່ດີມີແຮງລະຢ່ານະ ແມ່ນບໍ່? ຊູດມື້ຊົດປີຍາມໄປ ວົນວາຍພຽງ ບໍ່ແມ່ນວ່າຊິໄປເລືອກເອົາ ຜູ້ນີ້ບໍ່ມີຜົວ ນຳໄລພຽງ. ໃຫ້ເຂົາເຮັດໃຫ້ເຮົາຢູ່ດີມີແຮງລະພໍແລ້ວ. ບໍ່ພໍ່ໃຫຍ່ ບັດຜູ້ຊາຍເດ້ຊະ ສົມມຸດ ຜູ້ຊາຍບໍ່ເປັນຫຍັງໃດ. ຮະ? ຜູ້ຊາຍບໍ່ເປັນຫຍັງໃດ. ຜູ້ຊາຍບໍ່ເປັນຫຍັງເນາະ. ບໍ່ເປັນຫຍັງ ຂອງມັນບໍ່ມີອັນ ຢ້ານມັນຕາຍຫະພໍ່ໃຫຍ່. ມັນບໍ່ມີມົດລູກເດ້ຜູ້ຊາຍ. ບໍ່ ຜູ້ຊາຍບໍ່ໄດ້ຜ່ານຜູ້ຍິງ ເພິ່ນກໍຢ້ານມັນຕາຍຫັ້ນນະ. ຈັກແລ້ວ ກໍຜູ້ບໍ່ໄດ້ຜ່ານຈັກເທື່ອນະ ຫາກຍັງບໍ່ທັນໄດ້ຍິນຂ່າວຜູ້ຊາຍນະ. ຄັນແມ່ຍິງນີ້ໄດ້ຍິນແລ້ວ ຍິນແຕ່ ໄດ້ນັ້ນນະ ເຮົາໄປໄລ່ງົວກິນນີ້ ວ່າເຫັນເຂົາໂຊກັນເວົ້າກັນ ຖືກຢູ່ໃນຕະຫຼາດຫັ້ນແຫຼະ. ເລີຍເຫັນບໍ່ງົວຂ້ອຍ ໂອ້ຍ ຊິມາຖາມງົວ. ໂອ້ ເອົ້າ ຖາມກໍບໍ່ໄດ້ບໍ່? ເອົ້າ ແຮງຄົນແຮງເຈັບໂຊນີ້ ເປັນຫຍັງເດນີ້ ໂຊແນວໃດວະ ຄືວ່ານັ່ງເຕັມຢູ່ນັ້ນ ນີ້ນາວ່າເຖົ້ານີ້ຍ່ຽວບໍ່ອອກສອງມື້ແລ້ວ. ເອົ້າ ເອົ້າ ຊ່າງເວົ້າຈະເປັນຫຍັງ? ເອົ້າ ແມ່ນລາວບໍ່ໄດ້ຜົວບໍ່? ເອົ້າ ບໍ່ທັນໄດ້ຜົວແລ້ວ ແຕ່ຜົວປະມານີ້ 3 ປີແລ້ວ. ໂອ້ຍ ຫັ້ນເດ້ ບ້ານນັ້ນເດ້ ຂ້ອຍວ່າ. ໂອ້ ຕາຍວານນີ້ ຍາຄູໄປໃຫ້ບຸນວານນີ້. ເອົາ ເວົ້າອີ່ຫຼີບໍ່? ເອົາ ເວົ້າອີ່ຫຼີ. ບືນໄປແຕ່ເຊົ້າເດີ ວ່າຊັ້ນ. ຂ້ອຍຢ່າງນີ້ນັ້ນ ອັນນັ້ນດອກເວົ້ານະ ແຍ່ລະຈຽກອອກໂລດ ເຕັມໝົດມືແພດ. ໂອ້ ຍ່ຽວນັ້ນໃດ໋. ໂອ້ ເອົາແລ້ວວ່າ ຊ່ຳກັນກັບບັນດາກະປົງແລ້ວນີ້. ໂອ້ ຂ້ອຍເອົາແມ່ເຖົ້າໄປເຂົ້າໂຮງໝໍ ໄປຂີ້ບໍ່ອອກຫັ້ນນະ. ເອົາ